ຄຳເຕືອນ, ການລົງທຶນມີຄວາມສ່ຽງສູງ, ຜູ້ລົງທຶນຄວນສຶກສາໃຫ້ດີກ່ອນການລົງທຶນ. ການຊື້ຂາຍ Forex ແລະ CFD ມີຄວາມຜັນຜວນສູງ, ທາງ Duck Trader ບໍ່ໄດ້ມີການຊັກຊວນການລົງທຶນແຕ່ຢ່າງໃດ. ສຸກສະບາຍດີ, ຕ້ອນຮັບເຂົ້າສູ່ Duck Trader. ສຳລັບໃນຄລິບນີ້ ເຮົາຈະມາເວົ້າເຖິງແປດປະເພດຂ່າວທີ່ນັກເທຣດສາຍຂ່າວນີ້ຕ້ອງຮູ້ເນາະ. ເຊິ່ງວ່າການເທຣດແຕ່ລະເທື່ອແຕ່ລະມື້ກໍຈະມີຂ່າວສານຕ່າງໆ, ເຫດການບ້ານເມືອງຕ່າງໆ, ເຫດການເສດຖະກິດຕ່າງໆທີ່ຈະມາກ່ຽວຂ້ອງ, ລວມໄປເຖິງສົງຄາມກັນພ້ອມເນາະ ທີ່ຈະມີຜົນກະທົບຕໍ່ການເທຣດ ຫຼືວ່າຕໍ່ກຣາຟທີ່ເຮົາເທຣດນັ້ນ. ແລະ ມື້ນີ້ເຮົາຈະມາເວົ້າເຖິງແປດປະເພດຂ່າວທີ່ນັກເທຣດສາຍຂ່າວຕ້ອງຮູ້ຈັກເລີຍ. ຂ່າວທຳອິດເນາະ, ໃຜບໍ່ຮູ້ກໍແປກເລີຍເນາະ, ການປະຊຸມຂອງທະນາຄານກາງສະຫະລັດ ຫຼືວ່າ Fed ນັ້ນເອງ, FED ນັ້ນເອງເນາະ. ເນື້ອຫາຈະກ່ຽວຂ້ອງກັບການປ່ຽນແປງນະໂຍບາຍທາງດ້ານການເງິນ, ການປັບຫຼຸດອັດຕາດອກເບ້ຍ ຫຼື ສະພາວະເງິນເຟີ້ນັ້ນເອງ. ຂ່າວຕໍ່ມາ, ຂ່າວປະຊຸມທະນາຄານກາງຢູໂຣບ ຫຼືວ່າ ECB ເປັນອົງກອນທີ່ມີອຳນາດໃນການຂຶ້ນ ຫຼືວ່າຫຼຸດອັດຕາດອກເບ້ຍ, ຈະສົ່ງຜົນຕໍ່ຕົ້ນທຶນໃນການດຳເນີນງານຂອງທຸລະກິດຕ່າງໆ, ລວມໄປເຖິງການເທຣດຂອງເຮົາກັນພ້ອມເນາະ. ຂ່າວຕໍ່ມາ, ຂ່າວຖະແຫຼງການຄະນະກຳມະການນະໂຍບາຍທາງດ້ານການເງິນແຫ່ງສະຫະລັດອາເມລິກາ ຫຼືວ່າ FOMC ຄືການເວົ້າເຖິງພາບລວມທາງເສດຖະກິດ ແລະ ສະແດງເຖິງຜົນລັບການລົງຄະແນນສຽງໃນອະນາຄົດນັ້ນເອງ. ຂ່າວຕໍ່ມາກໍຄືຕົວເລກການຜະລິດຕະພັນມວນລວມພາຍໃນປະເທດ ຫຼືວ່າ GDP ເຊິ່ງຈະເວົ້າເຖິງອັດຕາການຈະເລີນເຕີບໃຫຍ່ທາງເສດຖະກິດໃນປະເທດ, ເຊິ່ງຈະສຳຄັນຕໍ່ທິດທາງການລົງທຶນເປັນຢ່າງຫຼາຍ. ແລະ ຂ່າວຕໍ່ມາກໍຄືການຈ້າງງານນອກພາກການກະເສດ ຫຼືວ່າ NFP ນະ. ຂ່າວນີ້ຫຼາຍໆຄົນກໍໃຫ້ຄວາມສົນໃຈກັນໃນການເທຣດ ຫຼື ທີ່ຮູ້ຈັກກັນໃນຊື່ Non Farm Payroll ທີ່ຈະປະກາດໃນທຸກໆວັນສຸກຂອງແຕ່ລະເດືອນ, ກໍຄືອາທິດທຳອິດຂອງຕົ້ນເດືອນໃນວັນສຸກເນາະ. ສຳລັບທ່ານໃດທີ່ວ່າເທຣດ Forex ນີ້ ຕ້ອງໃຫ້ຄວາມສຳຄັນໃນຂ່າວແບບນີ້ເນາະ. ແລະ ຂ່າວຕໍ່ມາກໍຄືຕົວເລກດັດຊະນີລາຄາຜູ້ບໍລິໂພກ ຫຼືວ່າ CPI ເຊິ່ງຂ່າວນີ້ຈະເວົ້າເຖິງສະຖິຕິທີ່ໃຊ້ວັດການປ່ຽນແປງຂອງລາຄາສິນຄ້າ ແລະ ການບໍລິການ. ຂ່າວຕໍ່ມາກໍຄືຕົວເລກດັດຊະນີຜູ້ຈັດການຝ່າຍຈັດຊື້ ຫຼືວ່າ PMI ເຊິ່ງວ່າຈະເປັນຕົວເລກທີ່ສະທ້ອນເຖິງການຂະຫຍາຍໂຕ ຫຼືວ່າຫົດໂຕຂອງການຜະລິດ ແລະ ການບໍລິການໃນປັດຈຸບັນກັບອະນາຄົດນັ້ນເອງ. ແລະ ຂ່າວສຸດທ້າຍກໍຄືອັດຕາການວ່າງງານ, ເຊິ່ງວ່າຈະສະແດງຕົວເລກອັດຕາຂອງຜູ້ວ່າງງານໃນລະບົບເສດຖະກິດທຽບກັບກຳລັງແຮງງານມວນລວມພາຍໃນປະເທດນັ້ນເອງ. ແລະ ນີ້ກໍຄືແປດປະເພດຂ່າວທີ່ນັກເທຣດສາຍຂ່າວຕ້ອງຮູ້ເນາະ. ຈັບຕາເບິ່ງວ່າຂ່າວໃດທີ່ທ່ານເທຣດແດ່ ແລະ ຂ່າວໃດທີ່ຄວນຈະຫຼີກລ່ຽງກັນແດ່ ຢູ່ໃນແປດປະເພດຂ່າວນີ້. ສຳລັບທ່ານໃດທີ່ວ່າມັກເນື້ອຫາດີໆແບບນີ້, ຢ່າລືມກົດໄລ, ກົດແຊ, ກົດ Subscribe ຈາກທາງ Duck Trader ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສະບາຍດີ.